ກາບສະບາຍດີພີ່ນ້ອງປ້ອງປາຍເໝິດສູ່ຄູ່ສູ່ຄົນເນາະ. ມື້ນີ້ກະບ່າວໄມ້ເອງກະຣີວິວໂຮງງານເນາະ. ນີ້ກໍຄືໂຮງງານສວນກ້ວຍເຮົາເນາະ, ຢູ່ສວນກ້ວຍເຮົາ ຢູ່ໂຮງງານ 3 ເນາະ, ໂຮງງານກ້ວຍ. ໂຮງງານກ້ວຍມັນຢູ່ເມືອງປາກຊ່ອງ ແຂວງຈຳປາສັກເນາະ, ຢູ່ບ້ານຫ້ວຍກອງເນາະ. ມື້ນີ້ກະທີມງານ ຫຼືວ່າກຳມະກອນເນາະ ເຂົາກໍໄດ້ພັກວຽກພັກການເນາະ, ເພາະວ່າວັນຢຸດເນາະ, ຢຸດມື້ໜຶ່ງ ມື້ອື່ນກໍເຮັດຕໍ່ນະ. ມື້ນີ້ກໍ ໂຕນີ້ກໍຄືສະລິງບ່ອນເອົາກ້ວຍລົງ ແລ້ວກໍເຂົ້າໃນຫ້ອງແອເນາະ ໂຕນີ້. ໂຕນີ້ກໍຄືເຕົາລົມເນາະ, ເຕົາດູດ ວ່າດູດລົມ ເຕົາດູດລົມນີ້. ນີ້ໆ ໃຫ້ເບິ່ງ ຊິເປີດໃຫ້ເບິ່ງເດີ. ເຕົາດູດລົມ ແກັສ ນີ້. ໂຕນີ້ກໍຄືສະວິດໄຟເນາະ, ສະວິດໄຟ ເວລາເປີດສະລິງມັນກໍແລ່ນໄປເລີຍ. ໂຮງງານ ຍາມເຂົາເຮັດວຽກກໍມ່ວນໆເດ້ພີ່ນ້ອງ, ຜູ້ແຊຜູ້ສາວ ຜູ້ບ່າວຜູ້ແພ້ວກໍຫຼາຍໆ. ນັບແຕ່ຜູ້ມີລູກມີເມຍ ເດັກນ້ອຍກໍປະມານອາຍຸ 10 ປາຍປີ ເຂົາກໍມາເຮັດວຽກຢູ່ນີ້. ໂຕນີ້ກໍຄືໂຮງງານ 3. ໂຕນີ້ກໍຄືອ່າງບ່ອນເຂົາຖິ້ມກ້ວຍພີ່ນ້ອງ, ນີ້ ບ່ອນເຂົາຖິ້ມກ້ວຍ ເຂົາກໍຖິ້ມໃນນີ້ແຫຼະ ແລ້ວກໍເກັບໃສ່ໃນໂຕະ ແລ້ວກໍໃສ່ຖົງເສັດ ແລ້ວກໍໃສ່ຖົງ ແລ້ວໃສ່ໃນແກັສເຂົ້າຫ້ອງແອ. ໂຕນີ້ກໍຄືອັນນັ້ນ ໄດທີ່ເຂົາບັນຈຸນ້ຳ ດູດນ້ຳຊະ ເປີດນ້ຳດູດນ້ຳ ມັນກໍເຂົ້າໃນນີ້ຕະຫຼອດ. ໂຕນີ້ກໍຄືອັນນັ້ນ ອ່າງຄືກັນ ອ່າງໂຕນັ້ນ ເຂົາສັບກ້ວຍ ເຂົາກໍໂຍນລົງອ່າງພີ່ນ້ອງ. ນີ້ງານເປັນຕາມ່ວນ. ດຽວບ່າວໄມ້ເອງຊິຂຶ້ນເນາະ ຣີວິວໃຫ້ເບິ່ງ. ນີ້ ງາມດີພີ່ນ້ອງ ວິວທິວທັດ. ນີ້ກໍຄືສວນກ້ວຍຕ່າງໆເນາະ, ຂ້າງນັ້ນກໍເປັນຫົນທາງ ແລ້ວກໍສວນກ້ວຍ. ຕອນນີ້ລະສະລິງ ສະລິງບ່ອນເຂົາຫ້ອຍກ້ວຍ ແລ້ວເຂົາກໍສັບລົງອ່າງ ນີ້ ນີ້ ຄົນຫຼາຍເດ້ພີ່ນ້ອງ. ນີ້ ຕອນນີ້ກະກຳມະກອນເຂົາພັກວຽກ ພັກວຽກກຳມະກອນ ມື້ອື່ນກໍເຮັດວຽກຕໍ່ເນາະ ດຳເນີນງານຕໍ່ຊະ. ນີ້ ໂຕນີ້ກໍຄືສະລິງເນາະພີ່ນ້ອງເນາະ ສະລິງ. ເວລາເຂົາປາດກ້ວຍ ເຂົາກໍຖິ້ມໃນສະລິງເນາະ ແລ້ວກໍຂຶ້ນຕືດຮອດພຸ້ນ ແລ້ວກໍຮອດບ່ອນອັນນັ້ນ ມັນມີລົດເນາະ ລົດມາຢູ່ຫັ້ນ ເອົາກ້ວຍຫັ້ນນະ ກ້ວຍໂຕເຂົາຖິ້ມຫັ້ນນະ ໃສ່ໃນເບາະລົດ ຫຼືວ່າຖັງລົດຊະ. ນີ້ ບ່າວໄມ້ເອງກໍເວົ້າບໍ່ຄ່ອຍເປັນປານໃດເນາະພີ່ນ້ອງເນາະ. ນີ້ ໂຕນີ້ນີ້ກໍຄືກ້ວຍເດ້ພີ່ນ້ອງ ກ້ວຍແບບວ່າເຂົາປາດແລ້ວ ເຂົາກໍ ບາດນີ້ມັນຫຼົ່ນຈາກສະລິງ ເຂົາກໍເລີຍມັນຖິ້ມລົງໂຕນີ້ເນາະ. ໂຕນີ້ກໍຄືນ້ຳພີ່ນ້ອງ ນ້ຳຢານີ້ແຫຼະ ເວລາເຂົາຕັກໃສ່ ຫຼືວ່າເຂົາປິດສະວິດອີ່ຫຍັງຫັ້ນນະ ເຂົາກໍໃສ່ໃນນີ້ ໃສ່ໃນອັນນັ້ນ ໃນຄຸຂາວໆນີ້. ດຽວຊິຊູມໃຫ້ເບິ່ງ ນີ້ ນີ້ ທຳມະຊາດເດ້. ຄັນຍ່າງບໍ່ຖືກປ່ອງນີ້ຊິໄດ້ຕົກເດ້ພີ່ນ້ອງ ຕົກໄດ໋. ຄືພວກຫົວໜ້າເນາະ ເຂົາກໍຍ່າງກວດຄົນງານເນາະ ຜູ້ປາດກ້ວຍນະ ເຂົາກໍຍ່າງແບບລະມັດລະວັງຫັ້ນແຫຼະ ຢ້ານຕົກອ່າງຊະ. ຂະໜາດບ່າວໄມ້ເອງກໍຍັງຢ້ານນະນີ້ເນາະ. ນີ້ ຕອນນີ້ກໍຄື ນີ້ກໍຄືເນາະ ບ່ອນເຂົາອັນນັ້ນ ສັບກ້ວຍລົງອ່າງ ຫ້ອຍສະລິງໃສ່ໄວ້. ອັນນີ້ກໍຄືໝາກລໍ້ພີ່ນ້ອງ ນີ້ ໝາກລໍ້ໂຕນີ້ ໝາກລໍ້ຫຼາຍໆຂະໜາດເນາະ ມັນເປັນເຫຼັກໝາກລໍ້. ເຍະ ສວນກ້ວຍເນາະ ສວນກ້ວຍຢູ່ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເນາະ. ສວຍງາມດີພີ່ນ້ອງ ນີ້. ອັນນີ້ກໍຄືຖົງຢາງພີ່ນ້ອງ ເວລາເຂົາປາດກ້ວຍອີ່ຫຍັງນະ ບາດນີ້ເຂົາກໍເກັບຖົງຢາງປະໄວ້ນີ້ ປະກອງ ແລ້ວກໍມີຄົນງານເອົາເຂົາໄປລ້າງອີກເດ້ ລ້າງແບບວ່າເຂົາຮັບເໝົາຫັ້ນນະ ຖົງຢາງນີ້ຮັບເໝົາເປັນກະສອບນີ້ແຫຼະ ເປັນໂລ ຫຼືວ່າເປັນກະສອບ ບ່າວໄມ້ກໍບໍ່ຮູ້ຈັກກັນ. ນີ້ເປັນສະລິງ ຕົວນີ້ກໍຄືສວນດອກໄມ້ເນາະ ສວນດອກໄມ້ ສວນດອກໄມ້ຕົວນີ້ ຫົວໜ້າຍານປູກເນາະ ແບບໃຫ້ໂຮງງານງາມ ແບບວ່າໂຮງງານນະມີສີສັນນະ ລາວປູກດອກໄມ້ນີ້ ນີ້ດອກໄມ້ກຳລັງລາວປູກພີ່ນ້ອງ ໝາກໝອກໝາກມີ້ກໍມີ. ຕົວນີ້ກໍຄືຈັກປັ່ນໄຟພີ່ນ້ອງ ນີ້ ຈັກປັ່ນໄຟ ເວລາໄຟດັບຫັ້ນນະ ເວລາໄຟດັບ ເຂົາກໍເອົາຈັກຕົວນີ້ມາປັ່ນໄຟ ເຂົາໃສ່ນ້ຳມັນເອັດຊັງ ຫຼືວ່າກາຊວນນີ້ແຫຼະ ຈັກປັ່ນໄຟ. ເວລາໄຟດັບເຂົາກໍເອົາຈັກຕົວນີ້ແຫຼະເປັນໄຟສຳລອງຊະ ນີ້ ນີ້ ຄັນບໍ່ມີຕົວນີ້ກໍບໍ່ໄດ້ເຮັດວຽກແລ້ວເນາະ ເພາະວ່າມັນເປັນຈັກໄຟສຳລອງນີ້ ເຂົາກໍເລີຍປານີ້ ເວລາສຸກເສີນຊະ. ນີ້ ຣີວິວໂຮງງານໃຫ້ເບິ່ງເນາະ. ມື້ນີ້ກໍວັນຢຸດ ບ່າວໄມ້ກໍບໍ່ມີຫຍັງເນາະ. ອັນນີ້ກໍຄືແຫວນພີ່ນ້ອງ ນີ້ ໂອ້ຍ ໜ້າຕາບໍ່ຫຼໍ່ປານໃດ. ຕອນນີ້ກໍຄືອັນນັ້ນ ຈັກກໍເອີ້ນສະວິກ ສະວິກປັ່ນໄຟນີ້ແຫຼະ ໃຫ້ມັນໄລ່ໃສ່ໄປນີ້ ນີ້. ຕົວນີ້ກໍຄືຜ້າແພເຊັດກ້ວຍພີ່ນ້ອງ ຜ້າແພເຊັດກ້ວຍ ເວລາເກັບກ້ວຍອັນນັ້ນຂຶ້ນໂຕແລ້ວ ເຂົາກໍເອົາຜ້າແພນີ້ເຊັດ ບໍ່ໃຫ້ມີນ້ຳໃນກ້ວຍນະພີ່ນ້ອງ ເພາະວ່າມັນຊິເຂົ້າຫ້ອງແອ ຢ້ານຊິຕີກັບຄືນ ເພາະວ່າມັນເກັບຄວາມຊຸ່ມໃນຫ້ອງແອນະ ມັນມີຄອງກວາດ. ດຽວຊິຣີວິວໃຫ້ເບິ່ງຢູ່ໃນຫ້ອງແອເນາະພີ່ນ້ອງເນາະ. ນີ້ໂຮງງານ ເວລາເຂົາເຮັດງານນີ້ ຜູ້ແຊຜູ້ສາວ ໂອ້ ມາຫຼາຍຂະໜາດນະ. ຜູ້ໃດສົນໃຈກະມາໄດ້ເດີ ມາຮັບສະໝັກວຽກຢູ່ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເນາະ. ຄົນຫຼາຍ. ນີ້ກໍຄືໂຕະຫົວໜ້າເນາະ ເວລາເພິ່ນເຮັດວຽກອີ່ຫຍັງ ເພິ່ນເອົາຄົມປະວາງນີ້ ແລ້ວກໍເພິ່ນກໍເຮັດວຽກເນາະ. ນີ້ ຕົວນີ້ກໍຄືໄວຟາຍ ຕົວນີ້ກໍຄືອັນນ່າ ເຄື່ອງສະແກນໜ້າເນາະ ຂອງສະແກນໜ້າ ເວລາມາວຽກເຮົາກໍຕ້ອງສະແກນເນາະ ຕອນເຊົ້າເຮົາກໍສະແກນໜ້າ ເລີກກໍເຮົາສະແກນໜ້າອີກ. ເບິ່ງວ່າມັນຊິສະແກນມັນໄດ້ບໍ່? ບໍ່ໄດ້ເນາະ. ບໍ່ໄດ້ເນາະ ເພາະວ່າເຮົາຍັງຖ່າຍວິດີໂອໃສ່. ອັນນີ້ກໍຄືຈົດແຕ້ມຂອງຫົວໜ້າເນາະ ຈັກແມ່ນອີ່ຫຍັງແຫຼະ. ເຮົາບ່າວໄມ້ກໍບໍ່ຄ່ອຍໄດ້ ຮຽນພາສາຫວຽດເນາະ ບໍ່ຄ່ອຍໄດ້ຮູ້ວ່າຊັ້ນຊະ. ຈະມັນຂຽນຫຍັງແຫຼະ. ຕົວນີ້ກໍຄືຕູ້ຢາພີ່ນ້ອງ ແລ້ວເວລາເອົາຢາກິນນະ ຕູ້ຢາ ແລ້ວກໍເກັບໄວ້ນີ້ເນາະ. ເວລາຄົນງານເຈັບໄຂ້ໄລ່ໜາວນະ ເພິ່ນກໍເອົາຢາຢູ່ນີ້. ນີ້ ນີ້ ໂຮງງານ. ດຽວຊິຣີວິວໃຫ້ເບິ່ງເນາະ ຢູ່ຫ້ອງແອມັນມີຫຍັງຫຍັງເນາະ. ນີ້ ຢູ່ນີ້ຢູ່ຫ້ອງແອເນາະ ຢູ່ນີ້ຢູ່ຫ້ອງແອເນາະ. ເຈົ້າຂອງເອງກະເຮັດວຽກຢູ່ຫ້ອງແອນີ້ພີ່ນ້ອງ ປະມານທີມງານປະມານຢູ່ຫ້ອງແອປະມານຫ້າຄົນເນາະ. ນີ້ ຜູ້ໜຶ່ງກໍຮັບເກັບໃສ່ນີ້ເນາະ ເກັບອັນນັ້ນ ເຄື່ອງເກັບຄວາມຊຸ່ມ ຄວາມຊຸ່ມຖ້າວ່າມີນ້ຳເນາະ ເຄື່ອງເກັບອັນນີ້ ເຄື່ອງອຸນຫະພູມຊະ ເກັບຄວາມຊຸ່ມ ຄວາມຮ້ອນຄວາມຊຸ່ມນີ້ແຫຼະ. ເພາະວ່າຖ້າວ່າມີນ້ຳຢູ່ໃນກ້ວຍ ໃນເກັດກ້ວຍເນາະ ອາດຈະບໍ່ຜ່ານຊະ ບໍ່ຜ່ານ. ຖ້າວ່າເຊັດກ້ວຍເນາະ ຢູ່ໃນເກັດ ເຮົາເຊັດແບບທັງແຫ້ງຫຍັງຫັ້ນນະ ມັນຜ່ານ ມັນບໍ່ດຳຢູ່ໃນແດງໆນີ້ນະ ຊິສູດໃຫ້ເບິ່ງເນາະ. ນີ້ ຖ້າວ່າມັນບໍ່ຜ່ານ ຕ້ອງມີສີແດງເນາະ ເປັນໄດ້ຕີກັບຄືນ. ຖ້າວ່າມັນເຂົ້າປຸດໄປພຸ້ນເລີຍກໍໂອເຄ. ຕົວນີ້ກໍຄືກ້ວຍເນາະ. ມື້ແລງກະລົດມາສອງຄັນພີ່ນ້ອງເອີຍ. ພໍດີຄັນໜຶ່ງ 20 ເລດ 20 ເລດແບບສູງໆສ່ຳນີ້ ນີ້ເລດໜຶ່ງແຫຼະພີ່ນ້ອງ ເລດໜຶ່ງ ເລດໜຶ່ງ. ລົດໜຶ່ງມີ 20 ເລດ ສອງຄັນລົດເປັນ 40 ເລດແຫຼະ. ຣີວິວໂຮງງານເນາະ. ຕອນນີ້ກໍຄືສາຍເກມເນາະພີ່ນ້ອງ. ຜູ້ໃດມາໂຮງງານເຂົາກໍຫຼິ້ນໄວຟາຍຈັ່ງຊັ້ນຈັ່ງຊີ້ ແບບບໍ່ເຕີມເນັດເຕີມຫຍັງຫັ້ນນະເນາະ. ຊິໃຫ້ຣີວິວໃຫ້ເບິ່ງ. ຕົວນີ້ກໍຄືຄົນຫຼໍ່ພີ່ນ້ອງ ນີ້ຫຼໍ່ເດ້. ນີ້ອອກໄປນອກນີ້ກໍຄືສວນກ້ວຍ ງາມດີເວີຍພີ່ນ້ອງ ເພາະວ່າມັນປະມານ 4-5 ໂມງ ວິວມັນງາມເນາະ ງາມດີ. ນີ້ ຕົວນີ້ບ່ອນເຂົາຖິ້ມຂີ້ເຫຍື້ອພີ່ນ້ອງ ທາງຫຼັງໂຮງງານ ເຂົາຖິ້ມຂີ້ເຫຍື້ອ. ວິວງາມດີ. ຕົວນີ້ຂຸມ ຂຸມບ່ອນເຂົາຖິ້ມຂີ້ເຫຍື້ອ ເວລາມີຖົງຢາງຫຍັງເນາະ ເຂົາກໍຖິ້ມລົງຂຸມແລ້ວກໍຈູດເອົາ. ຂຸມຖິ້ມຂີ້ເຫຍື້ອເຂົາເອີ້ນ. ນີ້ພີ່ນ້ອງ ຣີວິວເດີ່ນທາງຫຼັງເນາະ. ນີ້ເຂົາຖິ້ມເຄືອກ້ວຍນະ ເວລາເຂົາສັບລົງອ່າງນະ ໂຕມັນເປັນເຄືອຊີ້ພີ່ນ້ອງ ເຂົາກໍຖິ້ມໂຍນລົງຂ້າງໆນີ້ເນາະ ທາງຂ້າງ. ບາດນີ້ຍັງ ເຂົາບໍ່ໄດ້ຖິ້ມເດ້ ເຂົາກໍຍັງເກັບເອົາລົດອັນນັ້ນ ລົດໄຖນີ້ເນາະ ເກັບແລ້ວກໍປະໃນອັນນັ້ນກ້ວຍນີ້ ໃນລອກກ້ວຍນີ້ ໃຫ້ມັນເປັນຝຸ່ນເນາະ ຝຸ່ນແບບວ່າພືດຊີວະພາບນະ ຝຸ່ນເນົ່າເປື່ອຍຊະ. ນີ້ເດ້ ນີ້ກໍຄືລົດອັນນີ້ເນາະ ລົດເວລາມັນອັນນັ້ນເນາະ. ນີ້ ເປັນຕາຢ້ານເດ້ເນາະ. ຕົວນີ້ສະລິງ ເວລາເຂົາປາດກ້ວຍນະ ມັນຂຶ້ນສະລິງເນາະ ກ້ວຍໄປເທິງສະລິງ ແລ້ວກໍຕົກໃສ່ນີ້ ໃສ່ຖັງນະເນາະ. ຕົວນີ້ກໍຖົງຄືກັນພີ່ນ້ອງ. ງາມດີ. ເອົາ ຈົບສ່ຳນີ້ເດີພີ່ນ້ອງເດີ. ຝາກຕິດຕາມແດ່ຊ່ອງຄຳໄມ ແກ້ວໂພໄຊເນາະ. ເປັນພາສາອັງກິດ. ຝາກກົດຕິດຕາມແດ່ ຊ່ອງຂ້າພະເຈົ້າກຳລັງສ້າງຊ່ອງໃໝ່ເນາະ. ຄຳໄມ ແກ້ວໂພໄຊ ເປັນພາສາອັງກິດ ພີ່ນ້ອງ. ຝາກຕິດຕາມ ກົດໄລ ກົດແຊ ກົດ Subscribe ແດ່. ຂໍຂອບໃຈ.